ທຸກຄົນ ວັນນີ້ເຮົາກໍຊິມາໃຊ້ເງິນວັນລະ 50 ບາດເນາະທຸກຄົນເນາະ. ລອງໃຊ້ເງິນວັນລະ 50 ບາດເບິ່ງວ່າ 50 ບາດນີ້ກໍຄືສອງຄົນເນາະ. ມາເບິ່ງກັນວ່າເຮົາຊິເຮັດໄດ້ຫຼືບໍ່ເນາະທຸກຄົນ. ທຸກຄົນ ຫຼັງຈາກທີ່ກັບມາຈາກຊື້ກັບເຂົ້າເນາະ ກະຊິຊື້ເຂົ້າມາ 10 ບາດ ແລ້ວກະຊື້ໄກ່ສອງໄມ້ ກະເປັນ 30 ບາດ ລວມທັງເບິດ 30 ບາດເນາະທຸກຄົນ. ປາດຸກຕົ້ມນ້ຳປາຮ້າ. ທັກທາຍສະບາຍດີ ສະຫວັດດີຄັບທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງສະໄຕລ໌ບ່າວລາວ. ທຸກຄົນ ວັນນີ້ເຮົາກໍຊິມາໃຊ້ເງິນວັນລະ 50 ບາດເນາະທຸກຄົນເນາະ. ລອງໃຊ້ເງິນວັນລະ 50 ບາດເບິ່ງວ່າ 50 ບາດນີ້ກໍຄືສອງຄົນເນາະ. ມາເບິ່ງກັນວ່າເຮົາຊິເຮັດໄດ້ຫຼືບໍ່ເນາະທຸກຄົນ. ນີ້ກໍຫຼັງຈາກທີ່ພັກງານສອງມື້ມາແລ້ວທຸກຄົນ ນີ້ກໍເປັນມື້ທີສາມ ເປັນມື້ເຮັດງານຂອງເຮົາເນາະທຸກຄົນ. ນີ້ເປັນວັນພຸດທີ 7 ເນາະທຸກຄົນ ທີ 7 ເດືອນ 1 2026 ເນາະ. ຫຼັງຈາກທີ່ຢຸດງານໄປແລ້ວ ກໍເລີຍຊິມາເຮັດງານໃໝ່ເນາະທຸກຄົນ. ຕອນເຊົ້ານີ້ກໍຊິຍ່າງໄປຊື້ເຂົ້າເນາະ ເມຍບອກວ່າໃຫ້ຊື້ເຂົ້າໜຽວມາໃຫ້ແດ່ ເພິ່ນຊິກິນກັບສົ້ມຜັກ ນີ້ແຫຼະ ປະມານນີ້ແຫຼະ ເພິ່ນຊິກິນກັບສົ້ມຜັກ. ສ່ວນເຮົານີ້ ເຮົາຊິກິນກາເຟເອົາເນາະ ເຮົາຊິບໍ່ກິນເຂົ້າເນາະ ເຮົາຊິກິນກາເຟເອົາເນາະທຸກຄົນເນາະ. ໄປເບິ່ງນຳກັນເລີຍວ່າເຮົາຊິໄດ້ອີ່ຫຍັງ ແລ້ວກໍເບິດເງິນເທົ່າໃດເນາະທຸກຄົນ. ຖ້າຊື້ເຂົ້າມາແລ້ວກໍຊິບໍ່ໄດ້ຊື້ດອກຕອນທ່ຽງ ເນື່ອງຈາກວ່າໄປເຮັດງານແລ້ວກໍບໍ່ໄດ້ຊື້ອີ່ຫຍັງດອກທຸກຄົນ ມີແຕ່ເຮັດງານໄປແລ້ວກໍແລ້ວໄປເນາະທຸກຄົນເນາະ. ໄປທຸກຄົນ ໄປເບິ່ງນຳກັນເລີຍທຸກຄົນ. ທຸກຄົນ ນີ້ກໍເປັນບັນຍາກາດຕອນເຊົ້າເນາະ. ເມື່ອກ່ອນນະທຸກຄົນ ມັນຊິມີຕົ້ນໄມ້ໃຫຍ່ໆຢູ່ຫັ້ນ ເມື່ອວານນີ້ເພິ່ນຕັດເນາະ. ຕອນນັ້ນເຮົາຄິດວ່າຖ້າບໍ່ຕັດນີ້ຊິຮົ່ມກວ່າເນາະ ເພາະຕົ້ນໄມ້ຕົວນັ້ນມັນຮົ່ມແຮງເນາະ ແລ້ວກໍສີງາມເນາະ. ບໍ່ຮູ້ວ່າເພິ່ນຕັດ ໜ້າຊິກ້ອງຂອງສາຍໄຟແຫຼະທຸກຄົນ ເພິ່ນກໍເລີຍຕັດ. ນີ້ກໍເປັນບັນຍາກາດຕອນເຊົ້າໆເນາະ. ນີ້ກໍມາເຮັດງານຢູ່ໄທນີ້ກໍໜ້າຊິເກືອບ 4 ປີແລ້ວທຸກຄົນ 3 ປີກວ່າແລ້ວ. ເພິ່ນໜ້າຊິດຶງສາຍໄຟທຸກຄົນ. ຫຼາຍແມ່ນບໍ່ດີຄັກເລີຍທຸກຄົນ ບໍ່ດີຄັກເລີຍໝານີ້. ນີ້ກໍຊິເປັນບັນຍາກາດບ້ານເມືອງເຂົາເນາະ ກໍຊິເປັນປະມານນີ້ແຫຼະທຸກຄົນ. ແຕ່ນີ້ກໍຊິບໍ່ໄດ້ຢູ່ໃນເມືອງເນາະ ຊິເປັນຊານເມືອງຝັ່ງທົນທຸກຄົນ. ຕອນເຊົ້າວັນທີ 7 ນີ້ກໍລົມໜາວໆທຸກຄົນ ລົມໜາວ. ຊິພາທຸກຄົນຍ່າງໄປເບິ່ງການທຳມາຫາກິນຂອງເຂົາເນາະ ໃນແຕ່ລະວັນເຂົາເຮັດຫຍັງແດ່ໃນເມືອງໃຫຍ່ ໃນເມືອງກຸງນີ້. ນີ້ ທຸກຄົນ ສຳລັບຕອນນີ້ປິດກ່ອນເນາະ ມັນຍ້ອນແສງແຮງທຸກຄົນ ຍ້ອນແສງ. ນີ້ບ້ານເມືອງເຂົາກໍຊິເປັນປະມານນີ້ແຫຼະທຸກຄົນ ເຫັນບໍ່? ແຕ່ລະມື້ ນີ້ກໍຊິເປັນພະນັກງານຄົນງານຊາວພະມ້າ ແລ້ວກໍມາເຮັດງານ ເຂົາເຮັດງານຢູ່ໝູ່ບ້ານນີ້ທຸກຄົນ. ເຂົາກໍຊິໃຊ້ຊີວິດຄືກັນກັບເຮົານີ້ແຫຼະ ເຮົາກໍມາເຮັດງານຄືກັນທຸກຄົນເລີຍ. ກໍບໍ່ຕ່າງຫຍັງຈາກບ້ານເຮົາປານໃດເນາະ ກໍຊິມີບ່ອນເຮັດງານຄືກັນ. ເຮັດງານກໍບໍ່ຕ່າງຫຍັງກັບບ້ານເຮົາດອກທຸກຄົນ ແຕ່ບ້ານເຂົາຊິມີງານຫຼາຍກວ່າ ເພາະວ່າໄທກັບລາວນີ້ກໍພາສາຄ້າຍໆກັນເນາະ ພູດຄຸຍເຂົ້າໃຈກັນງ່າຍ. ຮູ້ສຶກວ່າມາເຮັດງານຢູ່ປະເທດໄທນີ້ດີນະ. ຈັ່ງໃດຈັ່ງວ່າດີ ເນື່ອງຈາກວ່າແບບເຮົາໄປໃສເຮົາກໍແບບພູດຄຸຍກັນງ່າຍເລີຍນະ ເຮົາບໍ່ຕ້ອງໃຊ້ພາສາ ບໍ່ຕ້ອງໃຊ້ລ່າມ ແລ້ວກໍຜູ້ຄົນເພິ່ນກໍເປັນກັນເອງ ຜູ້ຄົນເພິ່ນກໍເປັນກັນເອງ. ນີ້ກໍຊິຮອດບ່ອນເຮົາຊິຊື້ເຂົ້າ. ຕອນເຊົ້ານີ້ກໍຊິມີຕະຫຼາດແຖວນີ້ແຫຼະ ເພິ່ນຂາຍກັບເຂົ້າ. ຫຼັງຈາກຢຸດປີໃໝ່ແລ້ວ ເພິ່ນກໍມາຂາຍກັບເຂົ້າແບບຄືເກົ່າເນາະ ກໍຊິມີຮ້ານຫຼາຍຂຶ້ນຢູ່. ເອົ້າ ຜູ້ໃຫຍ່ ແມ່ໃຫຍ່ດຸຍບໍ່ມາ. ທຸກຄົນ ຫຼັງຈາກທີ່ກັບມາຈາກຊື້ກັບເຂົ້າເນາະ ກະຊິຊື້ເຂົ້າມາ 10 ບາດ ແລ້ວກະຊື້ໄກ່ສອງໄມ້ ກະເປັນ 30 ບາດ ລວມທັງເບິດ 30 ບາດນະທຸກຄົນ. ເພາະວ່າມື້ນີ້ຫັ້ນ ແຟນເພິ່ນຢາກກິນເຂົ້າເນາະ ແຕ່ເຮົາຫັ້ນຊິບໍ່ກິນ ເຮົາເລີຍຊື້ມາໃຫ້ເພິ່ນຊື່ໆເນາະ. ເພາະວ່າສາເຫດທີ່ເຮົາຊື້ໄກ່ນຳຫັ້ນ ເພາະວ່າເຮົາເກງໃຈເຂົາເນາະ ຖ້າເຮົາຊື້ເຂົ້າຊື່ໆ ຢ້ານເຂົາວ່າເນາະ ເຮົາກໍເລີຍຊື້ໄກ່ນຳສອງໄມ້ 20 ບາດ ກັບເຂົ້າ 10 ບາດເນາະ. ເຮົາຊື້ເຂົ້າມາແຄ່ຫໍ່ດຽວເທົ່ານັ້ນທຸກຄົນ. ບໍ່ຮູ້ວ່າແຟນເພິ່ນຊິເອົາໄປກິນກັບຫຍັງ ໜ້າຊິກິນກັບສົ້ມຜັກເນາະ ເນື່ອງຈາກວ່າມື້ວານນີ້ເພິ່ນຂັ້ນສົ້ມຜັກໄວ້ທຸກຄົນ. ກໍຊິປະມານນີ້ເນາະທຸກຄົນເນາະ. ປາດຸກຕົ້ມນ້ຳປາຮ້າ. ອາຫານທ່ຽງເປັນອາຫານເຊົ້າ. ໂຕໃຫຍ່ ເຂົາວ່າຖ້າຜູ້ໃດໂທມາ ຢ່າ ເບີບໍ່ຮູ້ຈັກຢ່າຮັບ ເຫັນມັນດູດເງິນເຂົາ 350,000 ແມ່ຄ້າສົ້ມຕຳ. ເຮົາຄືຊິບໍ່ມີເງິນມັນດູດ. ມີໜ້ອຍກໍດູດໜ້ອຍເນາະ. ບໍ່ຮັບແລ້ວກໍລົງ ຄັນບໍ່ໄດ້ສັ່ງຂອງ. ມື້ນີ້ບໍ່ປອດໄພອີ່ຫຍັງກໍຢ່າເນາະ. ທຸກຄົນ ຕອນນີ້ກໍເປັນເວລາປະມານ 3 ທຸ່ມເຄິ່ງແລ້ວເນາະ ຫຼືວ່າ 9 ໂມງເຄິ່ງບ້ານເຮົານັ້ນເອງເນາະ ກໍກັບມາຮອດຫ້ອງແລ້ວທຸກຄົນ. ມື້ນີ້ກໍໃຊ້ເງິນເບິດໄປປະມານ 30 ບາດນະທຸກຄົນເນາະ 30 ບາດສອງຄົນ. ເນື່ອງຈາກວ່າປາດຸກທີ່ເຮົາເອົາໄປກິນຕອນທ່ຽງ ທີ່ເຮົາໄປຊື້ໃນງົບ 2,000 ບາດເດ້ທຸກຄົນ ໃນງົບ 2,000 ບາດທີ່ເຮົາໄປຊື້ໃນຕະຫຼາດ ມື້ນີ້ກໍເບິດແຄ່ 30 ບາດເອງທຸກຄົນ. ກໍຊິປະມານນີ້ເນາະ ຊີວິດແຮງງານລາວທີ່ມາເຮັດງານໃນປະເທດໄທ ແນວໃດທີ່ປະຢັດໄດ້ກໍປະຢັດເນາະທຸກຄົນເນາະ. ສິ່ງໃດທີ່ຈຳເປັນເຮົາກໍຊື້ຄືເກົ່າເນາະທຸກຄົນ. ທຸກຄົນ ສຳລັບຄລິບນີ້ກໍຈົບພຽງເທົ່ານີ້ເນາະທຸກຄົນເນາະ. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ເດີ ຈະໄດ້ເຈີກັນຄລິບໃໝ່ໆເນາະທຸກຄົນເນາະ. ຫຼັງຈາກນີ້ກໍຊິພະຍາຍາມລົງຄລິບໃຫ້ໄດ້ທຸກວັນນະທຸກຄົນເນາະ. ສຳລັບຄລິບນີ້ລາໄປກ່ອນ ສະຫວັດດີຄັບ ສະບາຍດີ ບາຍບາຍ.